ສະບາຍດີທຸກຄົນ ຕອນນີ້ເຮົາພາກັນອອກມາຈາກຕົວເມືອງຊະນະຄາມແລ້ວເດີທຸກຄົນ ມາຮອດອັນຈຸດຊົມວິວພູແດນເມືອງຂອງເມືອງໝື່ນເນາະ ກຳລັງຊິພາກັນເດີນທາງກັບໄປນະຄອນຫຼວງທຸກຄົນ. ແລ້ວລົດເຮົາ ອັບເດດລົດກ່ອນເດີທຸກຄົນ ລົດຫັ້ນລະແມ່ນເຂົາເຈົ້າວ່າມັນຂຶ້ນແດງໆເຕືອນຢູ່ຫັ້ນນະ ຍ້ອນໝໍ້ນ້ຳມັນໝົດລະ. ຕອນໄປເບິ່ງຫັ້ນນະ ກະເຫັນເຂົາເຈົ້າເອົານ້ຳໃສ່ແລ້ວເດີທຸກຄົນ. ແມ່ນຫວາ? ລະມັນກະຍັງເຫຼືອອີກໄດ໋ ລະເຂົາເຈົ້າກະໃຫ້ເອົາເມືອ ເອົາໄວ້ເບາະລົດ. ເພິ່ນບອກວິທີໃສ່ບໍ່? ເຂົາເຈົ້າກະແຄ່ແບບວ່າຫັນອັນນັ້ນອອກ ລະກະເອົາຖອກໃສ່. ແຕ່ວ່າຊ່າງຫັ້ນນະວ່າ ຈາກນີ້ນະໄປວຽງຈັນຫັ້ນແນວໃດກະບໍ່ໝົດແນ່ນອນ. ນ້ຳມັນເຄື່ອງມຶງຕົວນີ້. ບໍ່ແມ່ນນ້ຳມັນເຄື່ອງ ນ້ຳອັນນັ້ນຫັ້ນແຫຼະ. ມຶງຈັບມາດົມເບິ່ງດູ. ມັນອອກຫວາ? ມັນຮົ່ວຫວານີ້? ໂອ້ ບໍ່ ໜ້າຈະແມ່ນອັນນັ້ນ ບອມ ຕອນເຂົາໃສ່ຫັ້ນລະມັນຫຼົ່ນມາຊື່ໆ. ແລ້ວຕອນນີ້ນະທຸກຄົນ ກະຍັງລຸ້ນຢູ່ວ່າລົດມັນຊິເປ້ບໍ່ເນາະ. ມັນ ໂອ້ຍ ໃຫ້ກຳລັງຕົວເອງ. ແລ້ວກະອັນນີ້ນີ້ ຊື້ເຊືອກ ຊື້ເຊືອກ ສຳຮອງ 50 ບາດພຸ້ນໃດ໋ນີ້ ສຳຮອງ ຖ້າຫາກມັນເປ້ກາງທາງກະຊິໄດ້ແກ່ກັນເມືອ. ໂອ້ ຊື້ຊາເລັ້ງນີ້ໄດ້ເມືອ ຊາເລັ້ງນີ້ເມຍກໍລົດນຳ. ລະລະຫວ່າງທາງກະຊິທະຍອຍຖ່າຍວິວໃຫ້ເບິ່ງໜ້ອຍໜຶ່ງເດີທຸກຄົນ. ເສັ້ນທາງນີ້ແມ່ນເສັ້ນທາງຈາກອັນຕົວເມືອງຊະນະຄາມໄປຫານະຄອນຫຼວງ ເປັນເສັ້ນທາງທີ່ທາງຝັ່ງໄທເພິ່ນມາຊ່ວຍເຫຼືອວ່າຊັ້ນເນາະ ປະຊາຊົນຄົນຊະນະຄາມເພິ່ນວ່າແນວນັ້ນ. ດຽວຊິທະຍອຍຖ່າຍໃຫ້ເບິ່ງໜ້ອຍໜຶ່ງເນາະ ເພາະວ່ານ້ອງລີເອງຂັບລົດ ຢາກໄດ້ລົດຄັນນີ້ໄປ. ໂອ້ ມາຈາກຝັ່ງໄທພຸ້ນລະບໍ່ນີ້? ກຸງລາວຢູ່ຕິດຢູ່ຫັ້ນ. ບໍ່ ໄທເດ້ ທຳອິດຫັ້ນນະ ຄັນທຳອິດທັງໄທແລ້ວກະທັງລາວ. ເພິ່ນຕິດທຸງລາວໃສ່ເນາະ ທຸງໄທລາວໃສ່. ແລ້ວກະນ້ອງລີເອງຂັບຄົນດຽວ ດຽວຊິຖ່າຍໃນບ່ອນທີ່ງາມມາຝາກແລ້ວກັນທຸກຄົນ. ແລ້ວກະຖ້າລົດມັນໄປຮອດຈອດເຖິງດີ ກະຊິເລົ່າໃຫ້ຟັງອີກເທື່ອໜຶ່ງເນາະ. ໂອເຄ ໄປກະຊິແວ່ພັກໄປແຕ່ລະຈຸດເນາະ ເພາະວ່າຊິບໍ່ໄປໄກ ພັກບ້ານຄົນເອົາ. ແມ່ນໆ ເຮົາຊິໄປພັກຢູ່ບ່ອນເຮົາກິນນ້ຳຫັ້ນ. ແລ້ວຕອນທີ່ເຮົາຢູ່ນີ້ນະ ກະເປັນບ່ອນທີ່ເຂົາເຈົ້າເຮັດເປັນຈຸດຊົມວິວ ທຸກຄົນ ກະເລີຍວ່າພາກັນພັກໄດ້ເນາະ ມັນມີຄົນ ມີຮ້ານອາຫານ. ໂອເຄ ໄປ ດຽວຊິອອກເດີນທາງກັນເລີຍທຸກຄົນ. ໂອ້ ພູເຂົານີ້ລົດສົ່ງຊິບໍ່ຂຶ້ນນີ້ແຫຼະ ພູສູງຊັນຂະໜາດເລີຍ ລົດພັດຕຽມແຕ່ຊິເປ້. ອູ້ ຕາຍແທ້ ຖ້າລົດຕາຍຢູ່ນີ້ແມ່ນຕາຍແທ້ທຸກຄົນ ຕາຍແທ້ເຮົານະ. ນ້ອງບອມ ນ້ອງແຝດກຳລັງອັນນຳກົ້ນມາ. ເຂົ້າເດີນທາງເຂົ້າເມືອງໝື່ນທຸກຄົນ ເມືອງໝື່ນຂອງແຂວງວຽງຈັນ. ປາດ ເສັ້ນທາງນະມີແຕ່ພູ ພູແບບສູງຊັນຂະໜາດເລີຍທຸກຄົນ. ຕອນນີ້ແມ່ນຂີ່ລົດນຳໜ້າຂອງນ້ອງແຝດຢູ່ເນາະ ເພາະວ່າລົດຂອງເຮົາຫັ້ນນະ ມັນຕຽມແຕ່ຊິເປ້ທຸກຄົນ. ເສັ້ນທາງເສັ້ນນີ້ແຫຼະທີ່ອັນລົດຂອງນ້ອງແຝດບໍ່ຂຶ້ນຫັ້ນນະ ເສັ້ນທາງໂຕນີ້ເລີຍ ມັນເປັນພູຊັນຍາວຢຽດເລີຍນະທຸກຄົນ ລົດມັນກະເລີຍວ່າບືນຄ່ອນຂ້າງຍາກ. ທາງບ່ອນນີ້ນະ ເປັນທາງທີ່ແບບສູງຊັນແຮງໆເລີຍທຸກຄົນ. ທາງຈາກນະຄອນຫຼວງມາຫາຊະນະຄາມນີ້ນະ ກະຖືວ່າທາງຫັ້ນດີເດີທຸກຄົນ ເປັນທາງປູຢາງເບິດເລີຍ ແຕ່ຊິມີບາງບ່ອນທີ່ແບບເປັນຂຸມໜ້ອຍໜຶ່ງ ແຕ່ວ່າສ່ວນຫຼາຍແມ່ນດີ ເປັນທາງຢາງຍາວໄປແບບນີ້ຈົນຮອດນະຄອນຫຼວງພຸ້ນລະທຸກຄົນ. ອູ້ ລົດຄັນນີ້ເກືອບບໍ່ຂຶ້ນ ຄວາມວ່າມັນຊັນຫັ້ນນະ ຈົນແບບໄດ້ຄ່ອຍໆໄປ. ປາດ ວິວງາມ ໄດ້ຄ່ອຍໄປເອົາທຸກຄົນ. ຢູ່ໃນກ້ອງນະ ມັນບໍ່ຄ່ອຍເຫັນຄວາມຊັນປານໃດເນາະ ແຕ່ວ່າໃນຄວາມເປັນຈິງຫັ້ນນະ ວ້າ ສູງຊັນຂະໜາດເລີຍ. ຫູຈົນອື້ນະ ຫູອື້ເລີຍນະ ຄວາມວ່າມັນຢູ່ສູງຫັ້ນນະ. ທາງທີ່ແບບສູງແຮງໆ ກະມີແຕ່ແຖວນີ້ແຫຼະທຸກຄົນ ເຫຼືອນັ້ນມັນກະເປັນທາງສູງທຳມະດາ. ໂອ້ ໂອ້ ລົດໃຫຍ່ທ່ຽວຫຼາຍ ນີ້ມັນກະຊິມີບາງບ່ອນທີ່ແບບເປັນຂຸມເນາະ ເພາະວ່າລົດມັນເປັນລົດໜັກທ່ຽວຫຼາຍເດ້ທຸກຄົນ ຕາມສັງເກດເບິ່ງເນາະ. ພູເສັ້ນນີ້ແຫຼະທີ່ລົດນ້ອງແຝດເຂົາເຈົ້າບໍ່ຂຶ້ນຫັ້ນນະ ໄດ້ກັບໄປຫັ້ນນະ ແຕ່ວ່າວິວນະງາມງາມ. ປະສົບການການຂີ່ລົດທ່ຽວກັບໝູ່ ກະຖືວ່າເຈີອຸປະສັກຫຼາຍແນວທຸກຄົນ ທັງມ່ວນ ແລະກະທັງເຈີອຸປະສັກ. ທາງກະຊິເປັນທາງດີແບບນີ້ແຫຼະ. ວ້າວ ເປັນວິວທີ່ງາມຂະໜາດເລີຍທຸກຄົນ ວິວງາມ ຖະໜົນຄັກເນາະ. ອີກ 110 ກິໂລຈຶ່ງຮອດນະຄອນຫຼວງວຽງຈັນທຸກຄົນ ຍັງບໍ່ທັນຮອດເຄິ່ງທາງຊ້ຳນີ້ນະ. ທຸກຄົນ ອັບເດດອາການລົດເດີ ຕອນນີ້ເຮົາ ຂິວຫັ້ນແຫຼະ ມັນຂິວມາສຸດທາງເລີຍນະ. ຕອນນີ້ເຮົາມາໄດ້ເຄິ່ງທາງລະ ເຫຼືອອີກ 74 ກິໂລ ເຮົາກະຊິຮອດນະຄອນຫຼວງວຽງຈັນລະເດີທຸກຄົນ. ເຂົ້າແຄມກ່ອນລົດມາ ລົດແລ່ນໄວ ປາດ ລົດ ມີແຕ່ລົດຍາວໆ ໃຫຍ່ໆ ນະ. ພຸ້ນນະ ລົດເບຍ ເບຍ ລົດເບຍ ເບຍຈັກລົດງົວອີ່ຫຍັງ ບັກໃຫຍ່ໆ ມີແຕ່ຄັນຍາວໆ ຂັບໄວໆ ຊະ. ເປັນແນວໃດ ເມື່ອຍບໍ່? ບໍ່ທຳມະດາ ຄືວ່າເມື່ອຍກ່ອນຕອນໄປ ຄືວ່າເມື່ອຍ ເລື່ອງເມື່ອຍຫັ້ນບໍ່ເມື່ອຍ ແຕ່ວ່າເມື່ອຍນຳລົດນີ້ນະ ຕອນນີ້ນະ ເປັນຫ່ວງ ກາຍບໍ່ເມື່ອຍ ແຕ່ໃຈຫັ້ນເມື່ອຍ. ລົດກະມັນຍັງແດງຂຶ້ນຢູ່ຄືເກົ່າ ແຕ່ວ່າ ເອົ້າ ມັນກະຕ້ອງໄດ້ໄປຫັ້ນນະ ຕ້ອງໄດ້ໄປຕໍ່ ຊິຄ່ອຍໄປມັນກະ ມີຄວາມສ່ຽງສ່ຳກັນຫັ້ນນະ ກະຂັບໄປໃຫ້ສຸດເລີຍນະ. ອັນ ຊິຂໍຖາມຄົນມີປະສົບການເດີ ຖ້າຜູ້ໃດທີ່ເປັນຊ່າງແປງລົດເກັ່ງໆ ຜ່ານມາເຫັນຄລິບນີ້ ອັນ ຄອມເມັນບອກແດ່ ອາການນີ້ນະ ມັນເປັນແນວໃດ? ຫຼືວ່າຄົນເຄີຍໃຊ້ລົດແບບນີ້ ເຄີຍໃຊ້ລົດແບບນີ້ເນາະ ອັນ ລົດຫັ້ນນະ ມັນຊິມີອາການຄວັນອອກຢູ່ນີ້ທຸກຄົນ ຄວັນອອກຢູ່ນີ້ເນາະ ແລ້ວກະຢູ່ນີ້ມັນຊິຂຶ້ນສີແດງເຕືອນຢູ່ຕະຫຼອດເວລາເລີຍ ຊຶ່ງຕອນທີ່ໃຊ້ຢູ່ໃນເມືອງນະ ມັນບໍ່ເຄີຍມີ ບໍ່ເຄີຍເປັນ ຫາກະຊິມາເປັນ ເພາະບໍ່ເຄີຍເດີນທາງໄກ. ແມ່ນ ບໍ່ເຄີຍເດີນທາງໄກເດ້. ຖືວ່າລົດຄັນນີ້ເປັນປະສົບການ. ລືມອີເລື່ອງເດີ ໄປຊິເດີກະ ກູຊິມີແບບຕ້ອງມີເລື່ອງເລົ່າໃນກູກ່ອນ ຢູ່ໃນອັນຄລິບນີ້ ມັນກະ ຕົວຜູ້ຫຼືຕົວແມ່ລົດຄັນນີ້? ບໍ່ຮູ້ ມັນເປັນລົດແຕ່ງມາກ່ອນໃດ໋. ໂອ້ ໂຕນີ້ນະ ເປັນລົດຂອງອ້າຍເຂີຍ ແລ້ວເພິ່ນເອົາໄປໃຫ້ພີ່ນ້ອງໃຊ້ ແລ້ວພີ່ນ້ອງຫັ້ນເອົາໄປແຕ່ງ ລະບັດທີນີ້ພີ່ນ້ອງເພິ່ນ ອູ້ ລົດນະ ຮຽງກັນມາເລີຍ. ອູ້ ຕົວແມ່ ແບບປະມານ 120 ພຸ້ນແຫຼະຄ່ະ. ເປັນແນວນັ້ນນະ ຍັງຊິອັນນັ້ນກັນ ຍັງຊິແຊງກັນນະ. ລົດນ້ອຍກໍບໍ່ຍອມໃຫ້ແຊງ ລົດໃຫຍ່ກໍຊິບືດໃຫ້ແຊງໃຫ້ໄດ້. ໂອ້ຍ ຍອມເດ້. ມັນເປັນລົດແຕ່ງມາກ່ອນ ກໍຊິປະມານນັ້ນລະ. ດຽວເຮົາຊິໄປຕໍ່ແລ້ວເດີທຸກຄົນ. ດຽວໄປ ບໍ່ແວ່ອີກຫວາ? ແວ່ຫວາ? ບໍ່ ບໍ່. ໄປ ຈັກໂມງຢູ່ຕອນນີ້ ຈັກໂມງ? 3 ໂມງ 3 ໂມງ 20 ປະມານ 5 ໂມງຊິໄດ້ຮອດເນາະ. ເຮົາບໍ່ແວ່ແລ້ວຕິ? ໄປເຈີກັນອີກເທື່ອໜຶ່ງພຸ້ນລະ ນະຄອນຫຼວງວຽງຈັນພຸ້ນລະເດີທຸກຄົນ. ໄປຮອດຕົວເມືອງພຸ້ນລະ ຈຶ່ງຊິມາອັບເດດໃຫ້ຟັງອີກເທື່ອໜຶ່ງ. ຝົນກໍຄືຊິຕົກອີກໄດ໋ບັດນີ້ ຕອນນີ້. ໄປ. ບໍ່ຕົກດອກ ຕົກທາງພຸ້ນ ເພາະວ່າທາງເຮົາບໍ່ຕົກ. ເບິ່ງໆ ທາງເຮົາໄດ້ຍັງໝອກບໍ່ໄດ້. ແຖວນີ້ມັນກໍບໍ່ໄດ້ປ່ຽວປານໃດເດີ ເຮົາຈຶ່ງອັນຈອດຖ່າຍນີ້ນະ ມັນເປັນ ຢາກລັດໄປນີ້ເລີຍນະ ເບິ່ງແມ. ເອົ້າ ເຮົາຕ້ອງໄດ້ໂອ່ງໄປ. ກໍຢ່າງວ່າຫັ້ນແຫຼະ ມັນຈັ່ງໄດ້ໂອ່ງ. ບໍ່ແມ່ນຕິ? ແມ່ນ. ແມ່ນຫວາ? ລົດໃຫຍ່ຜ່ານເມື່ອກີ້ນີ້ເຫັນຢູ່. ໂອເຄ. ສາຍນ້ຳເດ້ ສາຍນ້ຳມັນເປັນ ແມ່ນໆ ມັນກໍຕ້ອງໄດ້ໂອ່ງຕາມ. ລັດຊື້ໄປຫັ້ນເລີຍ ມັນຈັ່ງຮອດໄວ. ໂອເຄ ດຽວເດີນທາງກັນຕໍ່ທຸກຄົນ. ທຸກຄົນ ຫຼັງຈາກທີ່ເຮົາໄດ້ລົງມາສຳພາດກັນວ່າກ່ຽວກັບລົດຂອງນ້ອງລີເນາະ ເດີນທາງໄລຍະໄກເປັນຈັ່ງໃດແດ່ ກໍຄືຕອນແລກກໍປົກກະຕິ ຫຼັງຈາກທີ່ພາກັນຈອດລົງພັກຜ່ອນ ພັກຕາງພັກລົດແດ່ຫັ້ນນະ ແລ້ວມາຕິດອີກເທື່ອໜຶ່ງ ກໍຄືຕອນ ດັ່ງທີ່ທຸກຄົນໄດ້ເຫັນໃນຕາມຄລິບນີ້ເລີຍ ສະຕາດບໍ່ໄດ້ພີ່ນ້ອງ. ໃຄແຕ່ວ່າເຮົາຍັງບໍ່ໄດ້ອອກຈາກໄກໝູ່ບ້ານເນາະ ຄັນວ່າເຮົາເຮັດຢູ່ບ່ອນປ່ຽວໆຫັ້ນນະ ແຮ່ງຊິງືດ ແຮ່ງຊິແບບປາກບໍ່ອອກ. ຕອນແລກກໍວ່າຊິໃຫ້ມັນຮອດວຽງຈັນແບບບໍ່ໃຫ້ຄ່ຳເຮງຫັ້ນນະທຸກຄົນ ແຕ່ຕອນນີ້ກໍຄືແບບສະຕາດບໍ່ໄດ້. ຍັງອີກຕັ້ງວ່າ 60-70 ກິໂລ. ມັນຮ້ອນຫວາ? ບໍ່ມີນ້ຳເນາະ ລອງເອົາສັດເບິ່ງໝໍ້ໄຟຢູ່ບ່ອນເດີ. ເຮັງໆ ເຂົາວ່າຈັກຮ້ອນ ບໍ່ເອົາຊື້ກໍ ແມ່ນຫຍັງ ເປັນຫຍັງ? ເອົານ້ຳມາຊື້ ຄືຖ້າມັນຫວາ? ມັນຕິດບໍ່ໄດ້ ມັນຊິຈົນສຸກແລ່ນ. ລົດຂ້ອຍກໍບໍ່ມີ ສຸກແລ່ນບໍ່ໄດ້ເດ້. ນີ້ຄືລົດອັນນັ້ນເດ້. ແມ່ນແທ້ ຕິດມັນໄວ້ເລີຍເນາະ. ເຮົາລອງຂີ່ໄປເບິ່ງເຫິງໄປ ແລ້ວເອົາຊ້າງມາເບິ່ງໄປ ຂໍຫາໄປເບິ່ງລົດທີ່ເຮົາແດ່ໄດ້ບໍ່? ບໍ່ ລອງພັກເບິ່ງອີກຈັກໜ້ອຍ ເພາະວ່າລົດມັນຮ້ອນເດ້ ມັນຂັບລົດມາໄກບັດນີ້ ແລ້ວມາຮອດປຶບ ແລ້ວມັນມອດກະແຈເລີຍ ມັນບໍ່ອຸ່ນຈັກ ໄວ້ກ່ອນຈັກໜ້ອຍເດີ. ກູບໍ່ມອດເລີຍຈັກເທື່ອກໍ ຂັບລົດໄກເລີຍ ເຮົາຕ້ອງປະໄວ້ໃຫ້ມັນສະຕາດໜ້ອຍໜຶ່ງ ແລ້ວເຮົາຈຶ່ງດັບ. ພໍຈັກມັນຮ້ອນແລ້ວເຮົາດັບບາດດຽວ ຢ້ານຈັກມັນລັອກ. ຕາຍ ອຸດສ່າຊົມ ອຸດສ່າຍອງວ່າຊັ້ນ ເຖິງມັນຊິເປັນຂີດແດງໆ ແຕ່ກະເດີນທາງມາໄດ້ວ່າຊັ້ນ. ມອດລົດປຶບ ຕິດບໍ່ໄດ້ເລີຍ. ໂອເຄທຸກຄົນ ດຽວເຮົາມາພັກລົດນ້ອງລີອີກເບິ່ງສັກພັກໜຶ່ງກ່ອນ ຖ້າວ່າ ຖ້າເປັນຈັ່ງໃດໄປບໍ່ໄດ້ແທ້ໆ ເຮົາກໍຄືຊິໄດ້ຮ້ອງຊ່າງມາ ບໍ່ກໍໄປເອົາອັນເຊືອກທີ່ເຮົາຊື້ມາຫັ້ນແຫຼະ ແກ້ໄປ. ຫາກະຊື້ເຕັມຖັງຕອນນັ້ນ ອອກຈາກອັນນັ້ນຫັ້ນ ຕາຍ ຍອມແລ້ວເດີ. ນ້ຳມັນຫຍັງວະ? ມັນຮ້ອນ ມັນຮ້ອນ ມຶງມາຈັບເບິ່ງອັນນີ້ແມ່ນີ້. ມັນຮ້ອນແທ້. ໝໍ້ເດ້ ໝໍ້ໄຟຢູ່ນີ້ເນາະ. ມາໃກ້ໝໍ້ໄຟ ພັກກ່ອນ. ຊອກອັນໜຶ່ງມາຫວີມັນໄປ ມັນໃຈເຢັນໄປ. ປາດ ຂະໜາດອັນ ສອນອັນ ຕາຍ ສອງຝາແຝດນີ້ຊິລາບເລີຍ ໄປທ່ຽວນຳ. ແທນທີ່ນ້ອງລີຊິລາບເຮົາໄດ້ບໍ່ ເຮົາຊິລາບກັບນ້ອງລີ. ຄັນເທື່ອໜ້າໄປທ່ຽວນຳກັນ ແລ້ວມຶງເອົາລົດຄັນນີ້ໄປ ກູບໍ່ໄປດອກ. ເລື່ອງທ່ຽວມັນກູບໍ່ລາບ ແຕ່ວ່າເລື່ອງເດີນທາງນີ້ຊິລາບແລ້ວ. ເອົາລົດຄັນອີເລື່ອງນີ້ມາໄປນະ. ປິດລະຕິກະແຈນີ້. ເບິ່ງ ກູລອງຕິດຈັກກູເບິ່ງ. ເອີ ລົດເຮົາກໍປະຕິດບໍ່ໄດ້ອີກ ຊ້ຳເປັນລາຍທີສອງ. ເດີນທາງນີ້ມັນຕ້ອງເປັນລົດແນວນີ້ເທົ່ານັ້ນເນາະ. ກະວ່າມື້ເດີນຊິເດີນທາງແລ້ວ ມຶງກໍໄປຖອຍລົດໃໝ່ຊະ ເອົາລົດຄັນນີ້ ແບບນີ້. ມັນມີສາມຄັນພຸ້ນນະ ລົດຢູ່ເຮືອນນະ ກໍບໍ່ຮູ້ວ່າລົດແນວນີ້ກໍມີ ແລ້ວກໍອີກຄັນໜຶ່ງເປັນຄິກ ບໍ່ຮູ້ວ່າເປັນອັນໃດຈຶ່ງເລືອກເອົາໂຕນີ້ມາ. ຍ້ອນວ່າມັນຂັບງ່າຍ ໂດນບັນດານ ເປັນເກຍໂອໂຕ້ ມັນບໍ່ທັນໄດ້ໃສ່ເລກ ຫຍຸ້ງຍາກ. ເພາະວ່າປົກກະຕິກໍຂີ່ໄອ້ນີ້ຢູ່ແລ້ວໄປຮຽນຫັ້ນນະ ກໍເລີຍວ່າຄິດວ່າລຶ້ງມັນແລ້ວຊີ້ນະ ຈຶ່ງເອົາມາ. ເອີຍ ເປັນຕາຢ້ານເດ້. ແປງກໍຍາກອີກໄດ໋ ເຊາະຫາ ເຊາະຮ້ານຍາກອີກໄດ໋ ໃນເມືອງກໍໄດ້ ລົດຕິດອີກ ຊົ່ວມັນຕາຍແລ້ວໄດ້ຊຸບໄປຫັ້ນນະ. ໂອ້ ບາງເທື່ອມີຄົນໃຈດີຕີນຢັນເຮົາໄປໄດ໋. ໄຄ ມັນໄຄ ມັນຄົນຫຼາຍ. ເພາະວ່າກໍເຫັນຄລິບຫຼາຍຄົນລະລົດຕາຍລະຄົນຢັນໄປໃຫ້ຊີ້ນະ. ໄປ ດຽວນີ້ເຮົາຊິເຮັດແນວໃດຕໍ່ ພັກລົດກ່ອນເນາະ. ດຽວມາອັບເດດອີກ ດຽວມາອັບເດດອີກ ສະຖານະການຕໍ່ໄປທຸກຄົນ ວ່າຊິໄປໄດ້ບໍ່ ຫຼືວ່າເຮົາຈະໄດ້ນອນພີ້ ຫຼືເຮົາຊິໄດ້ໄປຕໍ່ຮອດວຽງຈັນຈັກໂມງເນາະ. ເອົາຂໍ້ຂຶ້ນເມືອນຳລົດໃຫຍ່ນີ້ລະແລ້ວເດ້. ຕິດຕາມເລື່ອງລາວໃນຄລິບຖັດໄປນະຄະ. ຄລິບນີ້ໄມ່ໄດ້ຖ່າຍຕໍ່ ເພາະກ້ອງເກີດບັນຫາຄ່ະ.